ຢູ່ເຮືອນກັບໃຜນີ້? ຢູ່ກັບຜົວ. ຢູ່ກັບຜົວ. ລູກຈັກຄົນ? ລູກສອງ ຕາຍຫ້າ. ລູກຕາຍຮອດຫ້າຄົນພຸ້ນນະ? ຫ້າຄົນຕາຍ ຍັງສອງຜູ້ຍິງໝົດ. ເກີດລະຕາຍເລີຍບໍ່? ມັນໄຂ້ ເຈັບທ້ອງ. ເຈັບທ້ອງ. ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງ Copy Channel. ມື້ນີ້ເຮົາໄດ້ເດີນທາງມາທີ່ເຂດເມືອງເຊໂປນພີ່ນ້ອງ, ກະທີມງານແມ່ເມກມາດຳເນີນການ ຄອບຄົວແມ່ນ້ອງຈັນເຮົາມາບອກຂ່າວດີພີ່ນ້ອງ. ມື້ກີ້ເຮົາໄປໂຮງໝໍມາ ກໍໄປຖາມໝໍ ເພິ່ນຮັບເຮັດຢູ່ພີ່ນ້ອງ ເປັນອີກພະແນກໜຶ່ງ ແຕ່ວ່າໜ້າຈະເປັນມື້ອື່ນ. ມື້ນີ້ເຮົາມາບອກເພິ່ນກ່ອນ ໃຫ້ຢູ່ເຮືອນຫັ້ນແຫຼະ ລະໃຫ້ ກັບຄລິບນີ້ກໍປີໜ້າຈະບໍ່ໄດ້ຖ່າຍຄລິບນ້ອງຈັນນີ້. ດຽວພໍດີເຫັນຢູ່ຂ້າງເຮືອນລາວໃກ້ໆນີ້ແຫຼະພີ່ນ້ອງ ເຫັນເພິ່ນນັ່ງຢູ່ ດຽວໄປຖາມເບິ່ງເພິ່ນນຳກັນພີ່ນ້ອງ. ຄັນວ່າຂາດເຂີນຫຍັງກໍຊິແບ່ງໃຫ້ເພິ່ນເລັກໆນ້ອຍໆ. ໂອເຄພີ່ນ້ອງ ດຽວໄປຕິດຕາມຮັບຊົມຮັບຟັງນຳກັນ. ຢູ່ເຮືອນລູກບໍ່ອັນນີ້ນະ? ລູກ. ມາພີ້ເດີ້ຫຳ. ຊົງຜົມຫຳຄືເທ່ແທ້. ຜູ້ໃດຕັດໃຫ້ນະ? ພໍ່ບໍ່ຕັດພຸ້ນນະພີ່ນ້ອງ. ໂອ້ຍ ເຮັດກະບາບ. ເອົ້າ ມາ ດຽວຂໍອະນຸຍາດຕິດໄມ. ສະບາຍດີເດີ້. ສະບາຍດີ. ເບິ່ງ ໄມເຮົາເປີດບໍ່ໄດ້ພີ່ນ້ອງເອີຍ. ແລ້ວໃຊ້ໄມຂ້າງດຽວ. ເອົ້າ ພີ່ນ້ອງ ບໍ່ເປັນຫຍັງ ແບ່ງກັນໃຊ້. ເອົ້າ ດຽວຂໍອະນຸຍາດເດີ້. ໂດຍ. ອີຫຍັງວ່ານ້ຳຄືວ່າໄຫຼຕະຫຼອດເລີຍ? ມັນໄຫຼຕະຫຼອດ. ມັນຮົ່ວບໍ່? ທີ່ເຈົ້າຈ່າຍຄ່ານ້ຳນີ້ເດືອນລະເທົ່າໃດນີ້? ເດືອນກໍຕາມນ້ຳໄຫຼນັ້ນ 300,000 ຕາມໃຊ້ນັ້ນ 300,000 200,000 150,000 ແບບນັ້ນ. ບໍ່ຫຼຸດ 150,000. ບໍ່ໄດ້ຫຼຸດເລີຍ. ຄືແພງ. ນ້ຳມັນຮົ່ວເນາະ. ມັນໄຫຼຕະຫຼອດ. ເຮົາບໍ່ໄຫວເດ້ຂະໜາດນັ້ນ. ເຮືອນຂ້ອຍຢູ່ວຽງນະ ເດືອນໜຶ່ງສຸດໆລະແມ່ນ 50 60 ພັນ. ເດືອນກໍ 20 30 ອັນນັ້ນກໍໃຊ້ນ້ຳຫຼາຍໄດ໋. ພີ່ນ້ອງເບິ່ງມັນຮົ່ວຕະຫຼອດເລີຍ. ບໍ່ຢາກແປງບໍ່? ເຂົາແປງ ເຂົາຢາກໄດ້ເງິນ 400,000 ເຮົາບໍ່ໄດ້ເງິນຊື້ເຂົາ ເຮົາໄດ້ ນ້ຳປະປາກໍ 400,000 ຢູ່ແລ້ວ. 400,000 ເນາະ. ໄດ້ອັນນັ້ນ ເຂົ້າເຄິ່ງກະສອບ ກະສອບໃຫຍ່ເນາະ. ເຂົ້າກິນກໍບໍ່ມີ. ຄັນຊິແປງນີ້ກໍເລືອກມາຊື້ເຂົ້າ. ຄັນວ່າຫາເງິນໄດ້ກໍເປັນຕາແປງໄວ້ໄດ້ ເພາະວ່າ ແມ່ນ ເຈົ້າໃຊ້ແບບນີ້ໄປຕະຫຼອດນະ ມັນກະຄືຊິວ່າແນວໃດ ເດືອນລະ 150,000 200,000 150,000 200,000 ມັນຫຼາຍນະ. ຫຼາຍເດືອນໄປ ປີໜຶ່ງກໍຫຼາຍລ້ານຢູ່. ແມ່ນ. ຈາກລາຄາຈິງ 30 40 ພັນ ບໍ່ເກີນນີ້ພີ່ນ້ອງ. ຈະໃຊ້ນີ້ ສຽງກະປີຊິຄ່ອຍໜ້ອຍໜຶ່ງ ເພາະວ່າໄມມີຂ້າງດຽວ. ຢູ່ເຮືອນກັບໃຜນີ້? ຢູ່ກັບຜົວ. ຢູ່ກັບຜົວ. ລູກຈັກຄົນ? ລູກສອງ ຕາຍຫ້າ. ໄມເປີດອັນ ລູກຕາຍຮອດຫ້າຄົນພຸ້ນນະ? ຫ້າຄົນຕາຍ ຍັງສອງຜູ້ຍິງໝົດ. ເກີດລະຕາຍເລີຍບໍ່? ມັນໄຂ້ ເຈັບທ້ອງ. ເຈັບທ້ອງ. ບໍ່ໄດ້ເງິນຊື້ຢາຈະຕາຍ. ລູກຈັ່ງໃດ ເກີດຮອດບໍ່ເດືອນໜຶ່ງ? ນີ້ບໍ່? ຕາຍນະ ບໍ່ ຜູ້ເສຍນະ ຂໍອະນຸຍາດຖາມ. ແມ່ນ. 2 ເດືອນ 3 4 2 ເດືອນ 3 ເດືອນ 4 ເດືອນກໍມີ. ຫ້າຄົນພຸ້ນນະ ຕາຍ. ຫ້າຄົນ. ເຫຼືອນີ້ເຫຼືອສອງຄົນໜຶ່ງ. ເຫຼືອສອງຄົນຜູ້ຍິງ. ແມ່ນບໍ່ອັນນີ້? ແມ່ນ. ລູກເຈັດຄົນເຫຼືອແຕ່ສອງ. ຍັງສອງ. ເປັນເຈັບທ້ອງເຈັບຫຍັງນີ້ບໍ່? ເຈັບທ້ອງ. ບໍ່ແມ່ນອັນນັ້ນບໍ່? ຊຸມເຈົ້າປ້ອນເຂົ້າເລີຍຫວາ? ຊ່າງຫາໝູ. ເກີດມາຊຸມເຈົ້າເອົາເຂົ້າໃຫ້ກິນເລີຍບໍ່? ເອີ ເຮົາປ້ອນເຂົ້າ. ໂອ້ ຂ້ອຍຢ້ານແມ່ນໂຕນີ້ນີ້ແຫຼະ. ຈັກ. ເດັກນ້ອຍກໍເຈົ້າບໍ່ໄດ້ມີພູມຕ້ານທານປານໃດໄດ໋. ກິນກະເພາະກັນນ້ອຍໆເທົ່ານີ້ໜຶ່ງ. ແມ່ນ. ກິນລະເປັນຂຶ້ນມາລະມັນຍາກ ເພາະວ່າ ຊິປົວກໍປົວຍາກ ເດັກນ້ອຍນະ ຢາກໍບໍ່ຄ່ອຍມີດອກ. ຄັນວ່າທາງທີ່ດີກໍບໍ່ຟ້າວເອົາເຂົ້າໃຫ້ເຂົາເຈົ້າກິນເທື່ອເດັກນ້ອຍ. ອັນນີ້ກໍສ່ວນຫຼາຍນີ້ຢູ່ອ້ອມແອ້ມແຖວນີ້ນະ ເອົາເຂົ້າໃຫ້ກິນເບິດແມ່ນບໍ່? ເກີດມາກໍໃຫ້ກິນເລີຍ. ມົກແລ້ວກໍເອົາໄປຫຍ້ຳລະຫຍ້ຳ ຫຍ້ຳລະມົກເນາະ ມົກລະປ້ອນ. ເປັນກະເພາະ ເຈັບທ້ອງ ຖອກທ້ອງແມ່ນບໍ່ເດັກນ້ອຍ? ແມ່ນ. ບໍ່ໄດ້ໄປຫາໝໍເລີຍຫວາ? ຫາໝໍກໍໄດ້ເງິນ ໄມ່ໄດ້ເງິນ. ບໍ່ມີເງິນໄປຫາໝໍ. ໝໍໄດ້ເນງກໍໄດ້ເງິນ ໂຮງໝໍນັ້ນກໍໄດ້ເງິນໄປ. ເຮົາເຄີຍເຫັນນັ້ນ ບາງເຮືອນນະຕາຍຄົນສອງຄົນກໍຫຼາຍແລ້ວເດ້. ອັນນີ້ຮອດຫ້າຄົນພີ່ນ້ອງ. ເອົາ ຈັ່ງໃດກະເສຍໃຈນຳ ເພາະວ່າເລື່ອງມັນຜ່ານມາແລ້ວເນາະ. ດົນແລ້ວບໍ່? ດົນແລ້ວ. ຫຼາຍປີແລ້ວເນາະ. ເຈົ້າເປັນຄົນບ້ານນີ້ບໍ່? ເອີ. ບ້ານນີ້ເລີຍ. ຜົວນະມາເອົາ ແລ້ວກໍຜົວເດ້ ຜົວບ້ານໃດ? ເຮົາບ້ານຊີ ໄປເອົາຜົວຢູ່ບ້ານນີ້. ເອີ ຜົວບ້ານນີ້ເນາະ. ເອີ. ຜົວເຈົ້ານະຢູ່ບ້ານຊີ? ບ້ານຊີ. ໄກບໍ່ບ້ານຊີນີ້? ໄກເອີຍ ບ້ານຊີ ບ້ານສະໂກຍນັ້ນ. ບ້ານສະໂກຍ. ໂອ້ ເຮົາຍັງບໍ່ເຄີຍເຂົ້າຈັກເທື່ອບ້ານນັ້ນ. ມາເອົາຈັກປີແລ້ວ ເອົາຜົວນີ້? ໄດ້ 13 ປີແລ້ວ. 13. 13 ປີແລ້ວ. ຄັນວ່າລູກຍັງບໍ່ທັນເສຍກໍໜ້າຈະໃຫຍ່ແລ້ວແມ່ນບໍ່? ໃຫຍ່ ເປັນບ່າວແລ້ວ. ບໍ່ຕ່ຳກວ່າ 11 12 ແລ້ວ ຄັນວ່າລາວຜົວ 13 ປີກະ. ເລື່ອງແບບນີ້ບໍ່ມີໃຜຢາກໃຫ້ເກີດດອກພີ່ນ້ອງ ເພາະວ່າເຂົາເຈົ້າກໍບໍ່ຮູ້ແດ່. ອີກຢ່າງຫັ້ນ ເດັກນ້ອຍເຈັບທ້ອງ ເຈັບກະເພາະ ເຈັບອີ່ຫຍັງຫັ້ນ ເຮົາບໍ່ຮູ້ຊິປົວແມ່ນບໍ່? ເຈົ້າບໍ່ຮູ້ຊິເຮັດແນວໃດເລີຍແມ່ນບໍ່? ຕອນລາວເຈັບນັ້ນ ເຈົ້າເຮັດແນວໃດ? ເອົາຢາໃຫ້ກິນຢູ່ບໍ່? ເອີ ຢາ. ຢາອີ່ຫຍັງເອົາໃຫ້ກິນນັ້ນ? ຢາພະເລົາ. ຢາຄືຜູ້ໃຫຍ່ກິນນີ້ບໍ່? ເອີ ເດັກນ້ອຍ. ຢາເດັກນ້ອຍເນາະ. ຍັງບໍ່ເຊົາ ເພາະວ່າບໍ່ໄດ້ໄປຫາແພດແບບປົວຄັກແນ່. ນີ້ເຮົາເຮືອນຢາຢູ່ກໍບໍ່ມີ. ເຮືອນຢູ່ຈັກປີແລ້ວ ເຮືອນຫຼັງນີ້? 13 ປີແລ້ວ. ຕັ້ງແຕ່ເອົາກັບຜົວ? ເອີ. ເຂົ້າກິນກໍບໍ່ມີ. ຝົນຕົກຮົ່ວບໍ່ນີ້? ຮົ່ວບໍ່ ຝົນຕົກນີ້? ຮົ່ວ ໂອ້ຍ ຝົນຕົກ. ຍາມໜາວກໍລົມກໍເຂົ້າອີກ. ໂອ້ຍ ທຸກເນາະ. ຜົວໄປໃສມື້ນີ້? ທາງໄຮ່. ຜົວໄປທາງໄຮ່. ເຈົ້າບໍ່ໄດ້ໄປເຮັດວຽກບໍ່? ເຮົາເອົາລູກນັ້ນ. ເອົາລູກ. ເອີ. ຜູ້ນ້ອຍນີ້ເນາະ. ເອີ ລູກເຮົາໄປກິນດອງ. ລູກໄປດອງ. ອັນ ເອີ ຜູ້ໃຫຍ່ກິນດອງ. ຕົວເອົາເຂົ້າມານັ້ນດອງເບິດບໍ່? ເອີ ດອງຄົນຕາຍ. ມີດອງແດ່ ມີຄົນຕາຍແດ່. ເອີ. ສາມຫຼັງຫັ້ນນະ. ດອງສອງບ່ອນບໍ່? ດອງສອງບ່ອນ ຕາຍດອງໜຶ່ງ. ເອີ ຕາຍອັນໜຶ່ງເນາະ. ເອີ ຕາຍອັນໜຶ່ງ. ເຮືອນສາມຫຼັງຕິດກັນພີ່ນ້ອງ ມີງານ ແຕ່ເຂົາເຈົ້າບໍ່ໄດ້ເປີດເພງເນາະ. ເພາະມີຄົນເສຍ. 4 ໂມງ 5 ໂມງນັ້ນເຂົາເປີດຕູ້. ຕອນແລງເພິ່ນວ່າ. ເອີ. ອັນນີ້ກໍ 5 ໂມງແລ້ວເດ້ນີ້ ແປັບດຽວ. 5 ໂມງແລ້ວ. ແມ່ນ 4 ໂມງ 5 ໂມງລະ. ເຂົາບໍ່ໄດ້ໄປເອົາຕູ້ຢູ່ເມືອງແສນ. ໂດຍໆ ຈັກໂມງຜົວມາ? ໄດ້ 5 ໂມງ ເອີຍ 6 ໂມງ. ໄກບໍ່ ໄປທາງໄຮ່ນີ້? ໄກເອີຍ ຍ່າງ. ຍ່າງໄປ. ຍ່າງໄປ. ຢູ່ພູພຸ້ນຫວາ? ເອີ. ສ່ວນຫຼາຍກໍຢູ່ພູພຸ້ນແຫຼະ ໄຮ່ເຂົາເຈົ້າກະ. ຄັນສົມມຸດວ່າເຈົ້າໄປນຳນີ້ ລູກນ້ອຍນີ້ເອົາໄປນຳເບິດບໍ່ ໄປທາງໄຮ່? ໄປໝົດເອີຍ. ໄປໝົດ. ຢູ່ເຊີ ບໍ່ໄດ້ເຂົາເອົາ. ເອີ ເຮືອນອັນພໍ່ປູ່ແມ່ຍ່າເດ ຢູ່ໃສຊະ? ແມ່ຍ່າບ້ານຫ້ວຍຮອກນີ້. ເອົ້າ ບໍ່ໄດ້ຢູ່ບ້ານນີ້ບໍ່? ນີ້ຊຸມເຈົ້າຍ້າຍມາຢູ່ເອງ? ເອີ. ເອີ ເຮືອນຊານບ້ານຊ່ອງກໍເຮັດເອງສ້າງເອງ. ໄດ້ເຂົ້າຫຼາຍຢູ່ບໍ່ ເຮັດໄຮ່ນີ້? ນີ້ໄດ້ຫ້າກະສອບ ຫົກກະສອບ. ຫ້າກະສອບ. ດິນກວ້າງບໍ່? ເອີ. ກວ້າງເອີຍ ບໍ່ໄດ້ຢາສີດນັ້ນ ສີດຫຍ້າ ເຮັດບໍ່ແພ້. ຢາຂ້າຫຍ້ານະ? ບໍ່ ອັນນີ້ກໍ ຄືອັນໄຮ່ແມ່ຕູ້ຂ້ອຍເຮັດ ແມ່ເຖົ້າເຮັດກັນ ແມ່ນ ບໍ່ໄດ້ອັນນັ້ນໃດ ບໍ່ໄດ້ໃຊ້ໃດ ຖາງ ເຈົ້າກໍໄປຖາງຢູ່ບໍ່? ຖາງ ຖາງລະອຽດບໍ່ຖາງ? ເພາະວ່າຖາງເຂົ້າໄຮ່ນີ້ພີ່ນ້ອງ ຄັນຖາງນີ້ມັນແຮ່ງຊິໄດ້ເຂົ້າຫຼາຍເດ້. ດິນນີ້ງາມຢູ່ບໍ່? ງາມເອີຍ ບໍ່ຮົກຫຍ້າ ດິນງາມເນາະ. ດິນງາມ ແຕ່ວ່າໄດ້ເຂົ້າໜ້ອຍ. ຊິເຈົ້າເຮັດບໍ່ລະອຽດປານໃດຕິ ຢ້ານຖາງແດ່ບໍ່ຖາງແດ່ແມ່ນບໍ່? ແມ່ນ. ຄັນວ່າເຮົາຖາງດີໆ ຖາງແປນໆນັ້ນ ໄດ້ເຂົ້ານະ ໄດ້ກິນໄດ້ເຂົ້າ ໄດ້ເອີຍ ຫຍ້າຮົກ ນັ້ນແຫຼະ ຫຍ້າຫຼາຍແມ່ນບໍ່? ຖາງບໍ່ເບິດ ບໍ່ໄດ້ເຂົ້າເກັດ ເຮັດສາມມື້ ສອງມື້ຢູ່ເຮືອນ ໄປຫາໜໍ່ໄມ້ຊື້ເຂົ້າກິນ ຫາໜໍ່ໄມ້ ແບບນັ້ນ ບໍ່ມີເຂົ້າເກັດ. ໂດຍໆ ຄັນໄດ້ເຂົ້າເກັດເຈີ ບໍ່ໄດ້ອອກຕະຫຼອດ ອັນຢູ່ໄຮ່. ເຈົ້າຊິເອົາອີກບໍ່ລູກນີ້ ຫຼືວ່າພໍແລ້ວ? ດຽວຊິເອົາເອີຍ ຊິເອົາອີກຢູ່. ບໍ່ອີ່ຕົນເດັກນ້ອຍບໍ່ ເຂົາເຈົ້າອົດເຂົ້າອົດນ້ຳ ເຂົ້ານ້ຳບໍ່ພໍກິນ. ຖ້າເປັນໄປໄດ້ກະ ຢາກໄດ້ຜູ້ຍິງ ຢາກໄດ້ຜູ້ຍິງ. ຊາຍໝົດສອງຄົນນັ້ນ. ໂອ້ຍ ຄັນສົມມຸດວ່າເຈົ້າເອົາອີກນີ້ແມ່ນບໍ່? ເຈົ້າເອົາມາອີກກໍບໍ່ໄດ້ຜູ້ຍິງ ເຈົ້າຢາກໄດ້ຜູ້ຍິງອີກ ເຈົ້າກໍເອົາອີກ ກໍບໍ່ໄດ້ຜູ້ຍິງອີກ ແບບນັ້ນແຫຼະ. ອ້າຍຊິຢ່າ ບໍ່ໄດ້ຜູ້ຍິງ ບໍ່ໄດ້ຜູ້ຍິງກໍ ເຫັນບໍ່ຄອບຄົວນ້ອງຈັນ ອັນນີ້ມັນຂ້າງກັນກັບເຮືອນນ້ອງຈັນເລີຍພີ່ນ້ອງ ບົວໃຈກຳລັງຖ່າຍຄລິບນ້ອງຈັນ. ຄັນວ່າອັນນັ້ນກະ ນ້ອງຈັນຈັກຄົນກໍ ເກົ້າຄົນ ເກົ້າ ຈະຊິບໍ່ຮອດບໍ່? ຂ້ອຍຢ້ານບໍ່ໄດ້ຜູ້ຍິງເລີຍ ຄັນເຈົ້າຢາກໄດ້. ບໍ່ໄດ້ຜູ້ຍິງ ມີແຕ່ຜູ້ຊາຍໝົດ ຫ້າຄົນຕາຍ. ໄມ່ເປັນໃດກະເອົາແບບນັ້ນໄປກ່ອນ. ຕາຍລະໝົດ ຜູ້ຍິງໝົດ ຜູ້ຊາຍບໍ່ມີ. ຜູ້ໃຫຍ່ນັ້ນກໍໄດ້ເຂົ້າໂຮງຮຽນຢູ່ບໍ່? ບໍ່ ບໍ່ໄດ້ເຂົ້າ ບໍ່ໄດ້ເຂົ້າ ເສີມເຍາະເຂົ້າໄປ. ເຍາະເຮົາໂຮງຮຽນ. ອັນນີ້ຈັກປີລະຜູ້ນ້ອຍນີ້? ໄດ້ 2 ປີ 2 ປີລະ. ດຽວນີ້ເຂົ້າຍັງຈັກກິໂລ? ຍັງ 4 ກິໂລ. 4 ກິໂລ. ໂອ້ຍ ດຽວຄ່ອຍແບ່ງເຂົ້າມາໃຫ້ຈັ່ງໃດ. ແນວຢູ່ແນວກິນຕອນແລງຊິພາລູກກິນເຂົ້າກັບຫຍັງແດ່? ກິນເຂົ້າກັບແຈ່ວ ຜັກນີ້. ແຈ່ວກັບຜັກ ຜັກເດ ໄວ້ຜັກເລີນີ້. ຜັກຢູ່ສວນນີ້. ງາມຢູ່ບໍ່? ນ້ຳກະເຈົ້າອັນນັ້ນ ນ້ຳຫຼາຍຢູ່. ຫົດແລ້ວບໍ່ນີ້ນະ? ຍັງ ຍັງບໍ່ທັນຫົດຢູ່. ພະຍາຍາມຫົດຕະຫຼອດເລີຍ ກໍງາມເດ້ສວນ ແຕ່ວ່າເຮັດສ່ຳໃດສ່ຳໜຶ່ງ ເຈີລາຍນ້ຳຂຶ້ນ. ໂອ້ ອັນນີ້ເສຍນ້ຳຕະຫຼອດເລີຍ. ລະຈ່າຍນັ້ນໃດ ຫົວໃຈ ເດືອນລະສອງສາມແສນພຸ້ນນະ. 200,000 150,000. ແລ້ວມັນເຫ່ຍນີ້ເດ້ ມັນຕະຫຼາດ ນ້ຳມັນອອກຕະຫຼອດ. ບໍ່ແປງເອົາຊະ ແປງເຂົາຢາກໄດ້ 400,000 ເຮົາບໍ່ໄດ້ເງິນ. ອັນນັ້ນກໍຄືກັນໄດ໋ ເຮືອນນ້ອງຈັນກໍຄືກັນໄດ໋ ຫົວໃຈ. ອັນນີ້ເປັນຫົວວາວ ມັນ ແທ້ຊື້ມາປະກອບເອງກໍໄດ້. ແມ່ນ ມີຕົວເທົ່າໃດ ໄດ້ເງິນຈະໄດ້ເອີຍ. ບໍ່ໃຊ້ເງິນຍັງຊື້ມາປ່ຽນເອງ. ບໍ່ແພງໃດ໋ນີ້ນະ. ຄັນວ່າໃຫ້ເຂົາເຈົ້າເຮັດໃຫ້ນະ ເຂົາເວົ້າລາຄາເກີນທີ່ຊື້ໝົດ ອັນນ້ຳອັນນີ້ນະ ນ້ຳປະປາເລີຍພີ່ນ້ອງ. ແຕ່ເຂົາຢາກແປງ ເຂົາຢາກໄດ້ 400,000 ຈະເຮົາບໍ່ໄດ້ເງິນຊື້ເຂົ້າລະບໍ່ໄດ້. ໂອ້ ໃຄກວ່າຈະມາເສຍນ້ຳຟຣີແບບນີ້ຕິນີ້. ແມ່ນ. ປົກກະຕິເດືອນລະ 30-40 ພັນ ມັນກາຍເປັນເດືອນລະ 150,000 200,000. ໃຄແນ່ແບບນັ້ນ ມັນກວ່າຫຼາຍນະ. 30 40. ເຈົ້າເອົາເງິນໂຕອັນ ເບິ່ງຂ້ອຍຊິເວົ້າ ເຂົາເຈົ້າເອົາເງິນຈ່າຍຄ່ານ້ຳນະໄປຊື້ອັນນີ້ມາປ່ຽນນະ ເຫຼືອອີກເງິນນັ້ນເຈົ້ານັ້ນນະ. ທີ່ແທ້ຊື້ສະວິດມັນມາປ່ຽນຊື່ໆກໍໄດ້ແລ້ວ. ຄັນຫານ້ອງກໍປ່ຽນຕົວໃໝ່. ເອົາ ມື້ແລງຊິພາລູກກິນເຂົ້າກັບຫຍັງ? ກິນເຂົ້າກັບຜັກ. ກິນກັບຜັກເນາະ. ແຕ່ທີ່ສຳຄັນຫ້າມໄປຕັດລວດເດັດຂາດ. ເຈົ້າໄປຕັດລວດນີ້ເຈົ້າເປັນໂທດໂລດ. ແລ້ວດຽວຂ້ອຍໄປຫາເບິ່ງອັນນັ້ນມາໃຫ້ ຂ້ອຍໄປຫາເບິ່ງໝີ່ ຫາແບ່ງເຂົ້າມາໃຫ້ເລັກໆນ້ອຍໆເດີ. ໂດຍ. ດຽວຖ່າຍຢູ່ນີ້ແຫຼະ. ເຂົ້າລະຍັງ 4 ກິໂລພີ່ນ້ອງ ແລ້ວແບ່ງເຂົ້າມາໃຫ້ລາວ. ນີ້ມີໝີ່ກັບເກືອ ດຽວຊິແບ່ງໄປຫາເລັກໆນ້ອຍໆພີ່ນ້ອງ. ເກືອເຂົ້າປະມານ 5 ໂລ 6 ໂລນີ້ແຫຼະ ໜັກເຕີບຢູ່. ດຽວໄປໃຫ້ລາວຢູ່ເຮືອນພີ່ນ້ອງ. ເຂົ້າລະຍັງແຕ່ 4 ກິໂລດຽວນີ້ ຕິດກັນເລີຍໄດ໋ກັບເຮືອນນ້ອງຈັນ. ນີ້ເຮືອນນ້ອງຈັນ ນີ້ເຮືອນລາວ ນ້ຳຮົ່ວຄືກັນອີກພີ່ນ້ອງ. ເບິ່ງຊົງຜົມລູກລາວ ພີ່ນ້ອງເບິ່ງໃກ້ໆ. ຫຳ ມັນຊວນເປັນບໍ່? ມັນຊວນຕ່າງເກະ ມັນຊວນ ຕ່າງເກະກໍຮອນເ ເອົານີ້ ເອົາໝີ່ນີ້ ເອົານົບ ເອົານົບ ເອົາໝີ່ດູ ນົບ ກໍກໍຮອນ ກໍກໍຮອນ ເອົາ ມັນກໍກໍຮອນ ຢ້ານອີ່ຫຍັງ? ເອົາ ນົບ ນົບມື ນົບມື ນາຍນົບຕ່າງເກະ ອັນເກະ ເອົາ ສອນເດີ ພະຍາຍາມສອນລູກເດີ ເຂົາເຈົ້າຈັ່ງຮູ້ຄວາມເດັກນ້ອຍນະ. ເອົາ ອັນນີ້ມີໝີ່ກັບເກືອ ຂ້ອຍແບ່ງມາໃຫ້ເລັກໆນ້ອຍໆ ຫຼາຍລົດເດີພີ່ນ້ອງ ລົດອັນນັ້ນແດ່. ອັນນີ້ເຂົ້າ ຂອບໃຈ ໜັກເຕີບເດ້ ປະມານ 5-6 ກິໂລນີ້ແຫຼະ. ມື້ນີ້ເຂົ້າຍັງ 4 ກິໂລ ສີ່ ໜຶ້ງເຂົ້າແລ້ວບໍ່? ຍັງ ຍັງບໍ່ໄດ້ໜຶ້ງຢູ່. ມາລະເຂົ້າ ມາແລ້ວເນາະ ມາແລ້ວ ກຽມໜຶ້ງເຂົ້າ ຫິວເຂົ້າແລ້ວຕົ້ມໝີ່. ເດັກນ້ອຍນະ ບໍ່ໃຫ້ເຂົາເຈົ້າຄັ້ນກິນເຫຼັ້ນກໍໄດ້ ໝີ່ເອົາໄປຕົ້ມເອົາ ໂດຍ ຕົ້ມ ບາງເທື່ອບໍ່ອີ່ມກໍຍັງໃສ່ເຂົ້າໃສ່ຫຍັງໄດ້ເດ້ ເອົາເຂົ້າຈານ ເກືອແປ້ງນົວອີ່ຫຍັງ. ຄືແຕ່ຊຸມເຈົ້າກໍຍັງມີນ້ຳປະປາ ໄຄກໍແຕ່ບໍ່ໄຄດອກພີ່ນ້ອງ ມັນແພງໂພດນ້ຳປະປາກະ ບໍ່ໄຫວ. ຄັນວ່າຫາເງິນໄດ້ເລັກໆນ້ອຍໆກໍຊື້ມາປ່ຽນໄດ້ ສະບັດ ມັນບໍ່ແພງດອກ ອັນນີ້ນະ ຄັນເຮົາເຮັດເອງໄດ້ ແມ່ນ ບໍ່ຮອດແສນຊ້ຳ ກວ່າຊິເຈົ້າຈ່າຍຄ່ານ້ຳເດືອນໜຶ່ງ ສ່ຳວ່າເຮົາຖິ້ມຊື່ໆ ເສຍດາຍເງິນເນາະ. ເອົາເດີ ເອົາ ຂອບຄຸນຂອບໃຈ ຂອບໃຈ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຢູ່ດີມີແຮງ ເອົາວ່າເບິ່ງ ຢູ່ດີມີແຮງເດີ ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ແລ້ວກໍທ່ານຜູ້ຊົມທຸກໆທ່ານ ພີ່ນ້ອງ ດຽວມື້ໜ້າຄ່ອຍມາ ແລ້ວຄ່ອຍຊິມາແວ່ຫາໃໝ່ເດີ. ໂດຍ ອັນນີ້ມັນຄ່ຳລະ ມາແວ່ບອກຂ່າວດີແມ່ນ້ອງຈັນຊື່ໆ ມື້ນີ້ນະ ໂດຍ ບໍ່ໄດ້ເຫັນເຈົ້ານັ່ງຢູ່ນີ້. ໂອເຄ ດຽວຄ່ອຍໄປກ່ອນ ຢູ່ດີມີແຮງ ສະບາຍດີ ສະບາຍດີ. ປ້າ ພີ່ນ້ອງ ລູກລາວເສຍຮອດຫ້າຄົນ ຈັ່ງໃດກໍສະແດງຄວາມເສຍໃຈນຳເພິ່ນພີ່ນ້ອງ. ລູກລາວເຈັດຄົນ ເຫຼືອແຕ່ສອງຄົນດຽວນີ້ນະ. ກະເດັກນ້ອຍເຂົາເຈົ້າເຈັບ ເຂົາເຈົ້າປ່ວຍ ບໍ່ມີອີ່ຫຍັງປົວ ແລະ ບໍ່ມີເງິນ ບໍ່ມີຫຍັງໄປຮັກສາ. ກະລາວກໍຍັງໄດ້ລູກຜູ້ຍິງອີກຢູ່ພີ່ນ້ອງ. ຕອນແລກກໍປີເຫັນນ້ຳເຮືອນລາວຮົ່ວຫັ້ນນະ ຄືຊິໄດ້ຈ່າຍຄ່ານ້ຳແພງ ເພາະວ່າມັນເປັນນ້ຳປະປາເດ້ ນ້ຳຮົ່ວແບບນັ້ນ. ແພງເຕີບຢູ່ ເດືອນລະ 150,000 200,000 ໜັກພີ່ນ້ອງ. ອັນນີ້ເຂົາເຈົ້າຫາເງິນແບບນີ້ສອງມື້ສາມມື້ພຸ້ນເດ້ ຊິໄດ້ສ່ຳນັ້ນ ແຕ່ວ່າບໍ່ໄດ້ຊື້ຫຍັງກໍໄດ້ສອງມື້ສາມມື້ຫັ້ນ ໄປຮັບຈ້າງເຮັດວຽກເບິດມື້ເບິ່ງໜັກໆ. ໂອເຄພີ່ນ້ອງ ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດກໍປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກໍປີແດ່ເດີ. ເຄື່ອງຂອງທີ່ເຮົາເອົາມາໃຫ້ນີ້ກໍຈາກທີມງານແມ່ເມກ ພໍ່ຄຳໄຫວ ແມ່ຄຳສ້ອຍ ນ້ານິກກີ້ ພໍ່ຄຳຄູນ ແມ່ຕູ້ ດົມກຳແພງເພັດ ພີ່ນ້ອງ. ຈັ່ງໃດກໍຕ້ອງຂໍຂອບຄຸນຂໍຂອບໃຈທາງທີມງານແມ່ເມກ ແລະ ທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບພີ່ນ້ອງ. ດຽວຖ້າຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ກໍປີຊິຂໍຕົວໄປກ່ອນພີ່ນ້ອງ. ໂອ້ ແມ່ນ້ອງຈັນ ເປັນຈັ່ງໃດບັດນີ້ ໄດ້ຂ່າວດີແລ້ວບໍ່? ມື້ອື່ນເດີ. ໂອ້ຍ ບໍ່ໃຈວ່າແນວໃດ? ບໍ່ໃຈເພິ່ນວ່າແນວໃດ? ຫຍັງ? ເອົ້າ ບໍ່ໃຈເພິ່ນບອກເຈົ້າວ່າແນວໃດ? ເຂົ້າໃຈບໍ່? ແມ່ນ. ມື້ອື່ນຊິພາໄປບໍ່? ໄປ ໄປເນາະ. ໂອ້ຍ ໂອ້ຍ ຍິ້ມອີກແລ້ວພີ່ນ້ອງ. ໃຈເອີຍ ລູກເອີຍ ເຈົ້າຄືດູເຮົານີ້. ເອົ້າ ໄປກ່ອນ ດຽວມື້ໜ້າ ມື້ອື່ນກຽມໂຕ.